ບັນດາທ່ານຫົວໜ້າກົມ, ຮອງກົມ ແລະ ພາກສ່ວນທີ່ກ່ຽວຂ້ອງຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລົງເຄື່ອນໄຫວຢ້ຽມຢາມສູນທົດລອງແນວພັນພືດທີ່ດີຮ່ວມມືລາວ-ຈີນ ຢູ່ທີ່ແຂວງກວາງຊີ. ໃນວັນທີ 17 ທັນວາ 2025, ທ່ານ ວິລະພົນ ນວນແສງສີ ຮອງຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ນຳພາຄະນະ ແລະ ພາກສ່ວນທີ່ກ່ຽວຂ້ອງຂອງກະຊວງ ລົງຢ້ຽມຢາມເບິ່ງສູນທົດລອງແນວພັນພືດທີ່ດີຮ່ວມມືລາວ-ຈີນ ກວາງຊີ ໂດຍການຕ້ອນຮັບຈາກທ່ານ ລຸຍເຟິງ ຕາງໜ້າຜູ້ປະຈຳການມາຈາກມະຫາວິທະຍາໄລເຕັກນິກວິຊາຊີບກະສິກຳກວາງຊີ ພ້ອມດ້ວຍຄະນະ. ໂອກາດນີ້ຄະນະຮັບຜິດຊອບໄດ້ລາຍງານສະພາບລວມ ແລະ ການຈັດຕັ້ງປະຕິບັດວຽກງານຢູ່ພາຍໃນສູນ ໃຫ້ກັບຄະນະຜູ້ແທນທີ່ເດີນທາງມາຢ້ຽມຢາມໄດ້ຮັບຮູ້ກ່ຽວກັບສູນ, ໂດຍສູນແຫ່ງນີ້ເປັນການຮ່ວມມືສອງລັດຖະບານລາວ-ຈີນ ແລະ ກະຊວງກະສິກຳທັງສອງຝ່າຍລາວ-ຈີນ ແມ່ນເຫັນດີໃຫ້ຝ່າຍລາວມອບໃຫ້ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ຝ່າຍຈີນມອບໃຫ້ວິທະຍາໄລເຕັກນິກວິຊາຊີບກະສິກຳແຂວງກວາງຊີ ແລະ ໄດ້ຮ່ວມມືລົງນາມເຊັນສັນຍາຮ່ວມມືກັນແຕ່ວັນທີ 5 ພະຈິກ 2013 ເປັນຕົ້ນມາ, ໂດຍໄດ້ຮັບການສະໜັບສະໜູນທາງດ້ານງົບປະມານຈາກແຂວງກວາງຊີ ແລະ ສິ້ນສຸດໂຄງການຮອດປີ 2038. ສູນແຫ່ງນີ້ເປັນສະຖາບັນຄົ້ນຄວ້າທົດລອງແນວພັນພືດໃໝ່, ສາທິດສົ່ງເສີມນຳໃຊ້ເຕັກນິກໃໝ່, ຝຶກອົບຮົມທາງດ້ານກະສິກຳ, ເປັນບ່ອນທ່ອງທ່ຽວຢ້ຽມຊົມສວນກະສິກຳທີ່ທັນສະໄໝໃນສະຖານທີ່ດຽວກັນ ແລະ ພັດທະນາໃຫ້ກາຍເປັນສູນທົດລອງທີ່ມີລະບົບພື້ນຖານໂຄງລ່າງຄົບຊຸດ ແລະ ໄດ້ຮັບມາດຕະຖານ, ນຳເຂົ້າແນວພັນພືດໃໝ່ທີ່ໄດ້ຮັບຜົນຜະລິດສູງ, ມີຄຸນນະພາບດີ, ທົນທານຕໍ່ແຫ້ງແລ້ງ, ທົນທານຕໍ່ພະຍາດ ແລະ ແມງໄມ້ສັດຕູພືດ ມາທົດສອບທີ່ປະເທດລາວ, ລວມທັງແນວພັນສາລີ, ແນວພັນເຂົ້າລູກປະສົມ, ພືດຜັກ ແລະ ສົ່ງເສີມສາທິດແນວພັນພືດໃໝ່, ລວມທັງດ້ານເຕັກນິກໃໝ່, ຍົກລະດັບປະລິມານການຜະລິດສະບຽງອາຫານ, ເພີ່ມຄວາມປອດໄພຂອງຜະລິດຕະພັນອາຫານ, ຊຸກຍູ້ ແລະ ປັບປຸງໂຄງປະກອບການຜະລິດກະສິກຳຂອງລາວ, ເພີ່ມກຳລັງການແຂ່ງຂັນຜົນຜະລິດກະສິກຳລາວ ແລະ ທັງກະຕຸ້ນໃຫ້ມີການຜະລິດກະສິກຳເຂດທ້ອງຖິ່ນໄດ້ຮັບການພັດທະນາໄປອີກບາດກ້າວໜຶ່ງ. ພ້ອມທັງຊ່ວຍພັດທະນາເສດຖະກິດຊົນນະບົດຂອງລາວໃຫ້ດີຂຶ້ນເທື່ອລະກ້າວ ແລະ ນອກຈາກນີ້ຍັງເປັນສະຖານທີ່ຝຶກອົບຮົມກະສິກຳ, ສ້າງບຸກຄະລາກອນ ແລະ ໃນແຕ່ລະປີ ຮັບນັກສຶກສາມາຈາກວິທະຍາໄລກະສິກຳໃນທົ່ວປະເທດມາຝຶກໄລຍະສັ້ນ, ຝຶກງານ, ຂຽນບົດຈົບຊັ້ນ ແລະ ໃຫ້ທຶນພະນັກງານໄປຮຽນຕໍ່ທີ່ມະຫາວິທະຍາໄລກະສິກຳກວາງຊີ. ຕະຫຼອດໄລຍະ 5 ປີທີ່ຜ່ານມາເຖິງປັດຈຸບັນ ແມ່ນໄດ້ນຳເຂົ້າແນວພັນພືດທີ່ດີມາປູກທົດສອບຜົນຜະລິດຫຼາຍກວ່າ 300 ແນວພັນ. ໃນນີ້ຄັດເລືອກໄດ້ແນວພັນທີ່ມີຄວາມແທດເໝາະ, ໃຫ້ຜົນຜະລິດສູງ, ມີຄຸນນະພາບ ແລະ ເປັນແນວພັນທີ່ຕະຫຼາດມີຄວາມຕ້ອງການໄດ້ເຖິງ 67 ແນວພັນ. ນອກນັ້ນໄດ້ດັດປັບ ສ້າງມາດຕະຖານເຕັກນິກການປູກ, ການບົວລະບັດຮັກສາເຂົ້າ, ສາລີ, ໝາກຖົ່ວເຫຼືອງ, ໝາກແຕງ, ແຄນຕາລູບ, ໝາກມັງກອນ, ສ້າງແປງສາທິດເຕັກນິກປູກພືດໄດ້ທັງໝົດຫົກຈຸດຄື ແປງປູກຜັກສະອາດ, ການປູກໝາກມັງກອນ, ເຂົ້າອິນຊີ, ການປູກກ້ວຍ, ປູກໝາກໜອດ. ນອກນັ້ນຍັງໄດ້ກໍ່ສ້າງພະນັກງານວິຊາການ ແລະ ຫຼຸດຜ່ອນຄວາມທຸກຍາກຂອງປະຊາຊົນຢູ່ບ້ານທ່າດອກຄຳ, ເມືອງໄຊທານີ, ນະຄອນຫຼວງວຽງຈັນຕື່ມອີກ.